ເມືອງຄູນຄຳເປັນເມືອງໜຶ່ງຂອງແຂວງຄຳມ່ວນ ທີ່ມີສະຖານທີ່ທ່ອງທ່ຽວຫຼາຍທີ່ສຸດເມືອງໜຶ່ງກໍວ່າໄດ້ເນາະ. ສຳລັບນັກທ່ອງທ່ຽວທີ່ເດີນທາງມາເມືອງຄູນຄຳ, ສະຖານທີ່ທ່ອງທ່ຽວທີ່ຕ້ອງຜ່ານນັ້ນກໍຄືພູຜາມ່ານ, ເພາະວ່າພູຜາມ່ານຢູ່ລະຫວ່າງທາງເຂົ້າໄປໃນຕົວເມືອງຂອງເມືອງຄູນຄຳເນາະ. ດຽວມື້ນີ້ຂ້ອຍຈະພາໄປເບິ່ງບັນຍາກາດແບບຄ່າວໆເນາະ ວ່າມັນສວຍງາມສ່ຳໃດເນາະ. ຕອນນີ້ເຮົາກໍແມ່ນກຽມອອກເດີນທາງຈາກບ້ານຂ້ອຍເອງເນາະ. ບ້ານຂ້ອຍແມ່ນບ້ານນາກາງ ເມືອງຄູນຄຳ ແຂວງຄຳມ່ວນເນາະ. ສຳລັບການເດີນທາງຈາກບ້ານຂ້ອຍໄປພູຜາມ່ານເນາະ ກໍຈະມີປະມານ 40 ກິໂລເນາະ ກໍຈະປະມານນີ້ເນາະ. ຖະໜົນຫົນທາງບ້ານເຮົາກໍຖືວ່າໂອເຄ ດີ ຖືວ່າດີເລີຍແຫຼະເນາະ. ຊ່ວງນີ້ເສຍແຕ່ແຄບໄປໜ້ອຍໜຶ່ງ. ຕອນນີ້ເຮົາກໍແມ່ນເລີ່ມກຽມຂຶ້ນພູ. ພູຜາມ່ານກະເປັນພູທີ່ຄົດໂຄ້ງເນາະ ແລ້ວກະສູງຊັນ, ເຊິ່ງໃຜຢູ່ແຖວນີ້ກໍໜ້າຈະຮູ້ດີເນາະ ວ່າມັນເປັນແນວໃດ. ສຳລັບມືໃໝ່ທີ່ຮຽນຂັບລົດກະສຽວໆໜ້ອຍໜຶ່ງເນາະ. ສຳລັບຄົນທີ່ທ່ຽວດຸເນາະ ໄປໆມາໆຕະຫຼອດກະສະບາຍເນາະ. ລະຫວ່າງທາງທີ່ເຮົາໄປມື້ນີ້ແມ່ນມີຝົນຕົກ, ຝົນຕົກແຮງເລີຍແຫຼະມື້ນີ້ເນາະ. ກະຄວາມຕັ້ງໃຈກໍແມ່ນມື້ນີ້ຢາກຂຶ້ນໄປຫຼິ້ນ ແລ້ວກະໄປຍ່າງ ເພິ່ນມີທາງຍ່າງຊົມວິວເນາະ ເປັນຂັ້ນໄດເລາະໄປຕາມໜ້າຜາ. ຕອນນີ້ເຮົາເດີນທາງມາຮອດແລ້ວ, ດຽວເຮົາຈະຖ້າໃຫ້ຝົນຕົກເຊົາເນາະ ເພາະວ່າຕອນນີ້ແມ່ນຝົນຕົກແຮງ. ດຽວຝົນຕົກເຊົາແລ້ວເຮົາຈະພາໄປເບິ່ງບັນຍາກາດທາງດ້ານເທິງເນາະ. ຕອນນີ້ຝົນກໍເລີ່ມເຊົາແລ້ວເນາະ, ເຫຼືອໜ້ອຍໜຶ່ງ ຍັງບໍ່ເຊົາສະໜິດເນາະ. ນີ້ແມ່ນບັນຍາກາດມຸມສູງຂອງຈຸດຊົມວິວ. ໂຕນີ້ແມ່ນຊັ້ນໜຶ່ງເດີເນາະ, ຍັງມີອີກຊັ້ນສອງອີກເນາະ. ບັດນີ້ເຮົາຊິພາຂຶ້ນໄປເບິ່ງໂຊນຊັ້ນສອງເນາະ. ໂຊນຊັ້ນສອງຈະມີຄົບທຸກຢ່າງເນາະ, ຈະບໍ່ວ່າຈະເປັນອາຫານ ແລ້ວກະເຄື່ອງດື່ມ ມີຄົບເນາະ, ບໍ່ວ່າຈະເປັນກາເຟ, ນ້ຳດື່ມ, ເບຍ ອີ່ຫຍັງ. ຂຶ້ນມາຊັ້ນສອງແຮ່ງສູງ ແຮ່ງເຫັນຫຼາຍເນາະ, ເຫັນກວ້າງ ກະແຮ່ງເຫັນບັນຍາກາດງາມເນາະ. ຕອນນີ້ຝົນກໍເລີ່ມເຊົາແລ້ວເນາະ, ແຕ່ວ່າມັນກໍເລີ່ມຄ່ຳແລ້ວຄືກັນເນາະ. ສິ່ງທີ່ເຮົາຕັ້ງໃຈໄວ້ວ່າຈະໄປຍ່າງຊົມວິວກໍຄືຊິເປັນໄປບໍ່ໄດ້ເນາະ. ສະນັ້ນເຮົາກໍຕ້ອງໄດ້ກັບ. ດຽວຄລິບຕໍ່ໄປເຮົາຈະມາຖ່າຍໃຫ້ເບິ່ງໃໝ່ເນາະວ່າຍ່າງຊົມວິວມັນເປັນຈັ່ງໃດເນາະ. ດຽວມື້ນີ້ຈະຖ່າຍໃຫ້ເບິ່ງສ່ຳນີ້ກ່ອນເນາະ, ດຽວໄວ້ໂອກາດໜ້າໄດ້ມາເຮົາຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ຝາກຕິດຕາມແດ່ເດີ.